ມີເຫດສຸກເສີນພີ່ນ້ອງເອີຍ. ພໍດີປ້າໂທມາບອກວ່າ ເພິ່ນເອົາລົດໄປແກ່ງົວ ລົດສະບັດເພ ຢູ່ກາງພູນ ຢູ່ທາງຕີນພູນວ່າຊັ້ນເດ. ກໍເລີຍໄດ້ຂໍກຳລັງເສີມ ເອົາລົດເຮົາໄປຊ່ວຍເຕີມອີກເທື່ອໜຶ່ງ. ລົດຮຸນໄດໄປແກ່ງົວ ລົດສະບັດເພວ່າຊັ້ນເດ. ເອົາ ດຽວເຮົາຈະນຳໄປເບິ່ງວ່າເຫດການລົດເພຂອງເພິ່ນນີ້ຈະເປັນລັກສະນະໃດ. ເອົາລົດຮຸນໄດເຮົາໄປເສີມ ຢູ່ພຸ້ນແຫຼະ ຢູ່ທາງບ້ານນາຄັນທຸງ ນາຄັນທຸງ ເມືອງໄຊທານີພຸ້ນແຫຼະ. ເບິ່ງນຳກັນອີກທີໜຶ່ງກ່ອນ. ຂົວຂ້າມນ້ຳງື່ມເນາະ ຢູ່ເຂດບ້ານທາງອ່ອນ ຈຸດນີ້. ເອົ້າ ໂອ້ ສ້າງຕໍ່ສ້າງເຈີກັນພີ່ນ້ອງ. ບໍ່ລວມກັນແມ່ນ້ອງ ມັນຄັກ ມັນຄັນໃຫຍ່ ຫຼີກກັນບໍ່ໄດ້ມາຫັ້ນນະ. ດຽວລໍເບິ່ງສະຖານະການກ່ອນ. ໂອ້ ຢູ່ກາງຂົວພໍດີ ລົດກະບະຄັນນັ້ນຕ້ອງໄດ້ຖອຍຫຼັງມາຊະແລ້ວ. ເພາະວ່າລົດໃຫຍ່ຫັ້ນຮູ້ສຶກວ່າຈະບໍ່ລົມກັນ. ໂອ້ ເຮົາກໍຊິໄດ້ຖອຍຄືກັນບໍ່ຈັກນີ້ນະ. ເພາະວ່າລົດໃຫຍ່ຕໍ່ໃຫຍ່ເຈີກັນຢູ່ກາງຂົວແລ້ວມັນບໍ່ລົມ ບໍ່ສາມາດຫຼີກກັນໄດ້ພີ່ນ້ອງ. ເອົາ ເຮົາກໍຊິໄດ້ຖອຍຕາມລະບຽບ. ເຮົາກໍໄດ້ຖອຍມາຫຼົບຢູ່ດ້ານຂ້າງນີ້ຊະກ່ອນພຸ້ນນະ. ໂອ້ ລົດດຳບໍ່ ຄັນໃຫຍ່. ໂອເຄ ຮຽບຮ້ອຍ ໄປບາດນີ້ເຮົາ. ລົດໃຫຍ່ຫຼາຍກໍບໍ່ລວມກັນພີ່ນ້ອງເອີຍ ເພາະວ່າຂົວມັນແຄບ. ກຳລັງໄປ ກຳລັງໄປ. ເຮົາກຳລັງເດີນທາງໄປ ເພື່ອຈະໄປຊ່ວຍແກ່ງົວໃຫ້ເພິ່ນ. ດຽວເຮົາໄປເບິ່ງບັນຍາກາດການເອົາງົວຂຶ້ນລົດແກ່ງົວ. ຍັງຢູ່ຈຸດໃດຍັງບໍ່ແນ່ໃຈ. ຈັກໜ້ອຍກ່ອນຈັ່ງຊິເອົາບັນຍາກາດນັ້ນໃຫ້ເບິ່ງອີກທີໜຶ່ງ. ຝົນຕົກພີ່ນ້ອງ ຝົນຕົກມາຕັ້ງແຕ່ເຊົ້າພຸ້ນນະ ແຕ່ຄືນແຕ່ເຊົ້າພຸ້ນນະ. ແຕ່ວ່າຫາກຕົກບໍ່ແຮງເນາະ ຕົກພໍລິນໆ. ຢູ່ໃນລະຫວ່າງການເດີນທາງໄປ ເສັ້ນທາງເຮົາກໍຈະຜ່ານອອກຈາກບ້ານທອງອ່ອນມາ ກໍຈະຕາມເສັ້ນທາງກັບບ້ານໄຮ ບ້ານໄຮ ບ້ານໂພນໄຮຄຳ ຫາດກ້ຽງ ໂພນຄໍ້ ແລ້ວກະຕໍ່ມາກະມາທາງເຂດນີ້ແຫຼະ ທາງທົ່ງມັງ ທົ່ງມັງ ກຸດຊອມບາດ ບ້ານດົງ ມາຮອດບ້ານດົງແລ້ວກະຈະລ້ຽວຂວາ ລ້ຽວຂວາເຂົ້າໄປທາງບ້ານນານົກຂຸ້ມ ເຂົ້າໄປເສັ້ນບ້ານນານົກຂຸ້ມ ທາງທີ່ວ່າໄປທາງເມືອງປາກງື່ມ. ແຕ່ວ່າບ້ານນາຄັນທຸງນີ້ ໄປຮອດບ້ານນານົກຂຸ້ມແລ້ວກໍໄປນາເງິນ ນາເງິນ ຫົວນາ ປະມານນັ້ນແຫຼະພີ່ນ້ອງ. ຫົວນາ ນາຄັນທຸງ ປະມານນັ້ນ ຢູ່ເຂດນັ້ນເນາະ. ສຳລັບບ້ານນາຄັນທຸງ ບ້ານທີ່ວ່າຈຸດບັ້ງໄຟ ແຕ່ລະປີເຮົາໄປຈຸດບັ້ງໄຟຫັ້ນນະ ເພິ່ນວ່າຢູ່ແຖວນັ້ນ ງົວເພິ່ນຢູ່ແຖວຕາດຊອຍວອຍ ຫຼືໃດໜຶ່ງນີ້ແຫຼະ ທາງເຂົ້າໄປທາງຕາດວ່າຊັ້ນເດ. ເອົາ ມາເຖິງແລ້ວຈຸດນີ້ນີ້. ໂອ້ ມາເຖິງສາມແຍກທີ່ວ່າລ້ຽວໄປທາງອັນນ່າ ບ້ານປາກງື່ມພີ່ນ້ອງ ທາງເມືອງປາກງື່ມ ລ້ຽວຂວາ ເຂົ້າເຂດບ້ານນານົກຂຸ້ມແລ້ວບັດນີ້. ຝົນກໍຕົກບໍ່ເຊົາເດ້ ຝົນກໍຕົກປະມານນີ້ແຫຼະພີ່ນ້ອງ. ໂອ້ ເອີຍ ເປັນໂນນເວີຍ ເປັນຄື້ນເວີຍ ຍົກຂຶ້ນອີກໜ້ອຍໜຶ່ງ. ໃຫ້ມືກ້ອງສະໝັກຫຼິ້ນຈັບໃຫ້. ນີ້ບ້ານນານົກຂຸ້ມນະ ຝົນກໍຕົກລິນໆຢູ່ປະມານນີ້. ຕອນນີ້ຮູ້ສຶກວ່າຈະມີບັນຫາປັດນ້ຳຝົນ. ຕ້ອງໄດ້ປັດໄວໆຈັ່ງຄ່ອຍໄດ້ ປັດຊ້າໆແລ້ວບໍ່ໄດ້. ຕົວນີ້ກໍເຂດບ້ານນານົກຂຸ້ມແລ້ວພີ່ນ້ອງ. ໂອ້ ຢ້ານວ່າຕົກໝົດມື້ເລີຍບໍ່ຈັກມື້ນີ້ນະ. ພໍດີມື້ນີ້ກໍພໍດີມື້ສິ້ນເດືອນພໍດີເລີຍ ສິ້ນເດືອນກໍລະກົດພີ່ນ້ອງ ສິ້ນເດືອນກໍລະກົດ ປີ 2026. ຝົນດີຄັກຊ່ວງນີ້ນະ ແຕ່ວ່າຫາກຕ່າງແຕ່ຫາກບໍ່ແຮງ. ການເດີນທາງ ສຳລັບເສັ້ນທາງເພິ່ນກໍຍັງເປັນທາງລາດຢາງຄືເກົ່າເດ້ພີ່ນ້ອງ ທາງເສັ້ນນີ້ ເຂດບ້ານນານົກຂຸ້ມນີ້. ຄວາມກວ້າງກໍໂອເຄຢູ່ ແຕ່ວ່າອາດຈະບໍ່ລຽນແດ່ ແຕ່ວ່າກໍຍັງດີທີ່ວ່າບໍ່ຄ່ອຍມີຂຸມເດ້ ສຳລັບເສັ້ນທາງເສັ້ນນີ້ນີ້. ສ່ວນທາງລາດຢາງ ຖ້າວ່າຂ້າພະເຈົ້າຈຳບໍ່ຜິດນີ້ກໍ ໂອ້ ຫຼາຍປີແລ້ວເດ້ ທາງເສັ້ນນີ້ນີ້ນະ. ກໍມີເປ່ເພແດ່ເປັນບາງຈຸດ ບໍ່ເຖິງຂະໜາດຫຼາຍເນາະ ສຳລັບທາງລາດຢາງເພິ່ນນີ້. ໃນອະນາຄົດຕໍ່ໜ້ານີ້ ຊິເປັນທາງເບຕົງ ຫຼື ບໍ່ເປັນນີ້ກໍຍັງບໍ່ແນ່ໃຈ. ຄິດວ່າໜ້າຈະເປັນທາງເບຕົງໃນພາຍພາກໜ້າ ອະນາຄົດເນາະ. ການພັດທະນາກ່ຽວກັບຖະໜົນຫົນທາງ ເພິ່ນກໍຈະ ໃນປັດຈຸບັນນີ້ເພິ່ນກໍຍັງເລັ່ງຄິດເຮັດກ່ຽວກັບເສັ້ນທາງທີ່ວ່າມີບັນຫາໜັກໆ ເພິ່ນກໍຈະໄປຈຸດນັ້ນກ່ອນ. ສຳລັບຈຸດນີ້ທີ່ພໍໄປໄດ້ມາໄດ້ນີ້ ເພິ່ນກໍໃຫ້ໃຊ້ໄປຊະກ່ອນ ປະມານນັ້ນແຫຼະ. ທາງພາກລັດເພິ່ນເນາະ ກໍເອົາໃຈໃສ່ຢູ່ເດ້ ກ່ຽວກັບການຖະໜົນຫົນທາງໃນປັດຈຸບັນ. ຖະໜົນແຕ່ລະເສັ້ນແຕ່ລະສາຍເພິ່ນກໍເພີ່ມເຕີມເຮັດໄປແຕ່ລະປີຢູ່ເດ້. ເພາະວ່າປົກກະຕິແລ້ວຂ້າພະເຈົ້າເອງກໍຕິດຕາມເສັ້ນທາງການພັດທະນາແຕ່ລະເສັ້ນແຕ່ລະສາຍ ທີ່ວ່າຮູ້ຂ່າວວ່າເພິ່ນມີໂຄງການເຮັດທາງຢູ່ໃສ ກໍໄດ້ນຳໄປຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງໄປໃນປັດຈຸບັນຄືກັນເນາະ. ອັນນີ້ເຂດບ້ານນານົກຂຸ້ມ ເບິ່ງໄປເລື້ອຍໆອີກຈັກໜຶ່ງກ່ອນວ່າຝົນນີ້ຈະຍາວໄປຮອດອັນໂຮງມັງເລີຍບໍ່ຈັກ ນາຄັນທຸງ ຫຼົງສາວວ່າແຕ່ໂຮງມັງ ບ້ານນາຄັນທຸງ. ເພາະເພິ່ນງົວທີ່ໄປແກ່ນີ້ເປັນງົວຂອງປ້າ ເປັນເອື້ອຍຂອງທາງເມຍເນາະ ລູກອ້າຍລູກນ້ອງເພິ່ນ ເພິ່ນເອົາໃຫ້ເຂົາເຈົ້າລ້ຽງຢູ່ນາຄັນທຸງ ກໍຫຼາຍປີແລ້ວແຫຼະ ໃຫ້ເຂົາເຈົ້າລ້ຽງຫັ້ນນະ. ເພິ່ນເວົ້າສູ່ຟັງເນາະ ຈັກຊິແມ່ນຫຼືບໍ່. ກໍບາງເທື່ອເຂົາກໍວ່າງົວເສຍແດ່ ງົວຕົກ ຫຍັງກໍຕົກເຫວວ່າເພິ່ນເວົ້າ ງົວຕົກເຫວຕາຍແດ່ຊີ້ນະ ເພິ່ນເວົ້າຫັ້ນນະ. ງົວ 10 ປາຍ ເຫຼືອແຕ່ງົວເທົ່າໃດ ເຈັດໂຕຕິ ເພິ່ນເວົ້າ ທີ່ໄປເອົາມານີ້ວ່າຊັ້ນ. ງົວຕັ້ງເທົ່າໃດ 12 ຫຼື 13 ໂຕນະ. ບັດນີ້ເຫຼືອເຈັດໂຕ ເພິ່ນຊິໄປເອົາຊະ ມັນຍາກ ເທົ່າໃດໄປມາແຮ່ງໄດ້ຊິເສຍໄປຫຼາຍວ່າຊັ້ນເດ້. ຕອນເພິ່ນລ້ຽງນີ້ ເພິ່ນກໍໃຫ້ພີ່ນ້ອງຫັ້ນແຫຼະ ພີ່ນ້ອງຫັ້ນລ້ຽງ ກໍບໍ່ແມ່ນຜູ້ອື່ນຜູ້ໄກເນາະ. ຕາມທີ່ເພິ່ນເວົ້າສູ່ຟັງ ກໍວ່າຈັກຊິເປັນແທ້ຈັ່ງໃດກໍຍັງບໍ່ແນ່ໃຈ. ເອົາ ດຽວໃກ້ໆຈຸດເປົ້າໝາຍແລ້ວ ເຮົາຈັ່ງສືບຕໍ່ອີກເທື່ອໜຶ່ງ ວ່າງົວເພິ່ນຈະເປັນລັກສະນະໃດ ໂຕນ້ອຍໂຕໃຫຍ່ສ່ຳໃດອີກເທື່ອໜຶ່ງເນາະ. ມາເຖິງຈຸດໝາຍແລ້ວພີ່ນ້ອງເອີຍ ທາງເຂົ້າໄປຫາຕາດຊອຍວອຍ. ໂອ້ ເພິ່ນເຮັດປ້າຍໃໝ່ຫວານີ້. ອໍ ຄັກແທ້ພີ່ນ້ອງ. ເອົ້າ ພຸ້ນນະ ເບິ່ງປ້າຍເພິ່ນແມ. ຊິໃສ່ປ້າຍເບິ່ງດູ ສະຖານທີ່ທ່ອງທ່ຽວຊົມສູນອະນຸລັກງົວກະທິງ ພູເຂົາຄວາຍ ມີເບີໂທໃຫ້ພ້ອມ ວັອດແອັບ. ປາດໂທ້ ເຮັດປ້າຍເປັນສະຖານທີ່ທ່ອງທ່ຽວຄັກແນ່ພີ່ນ້ອງເອີຍ. ເອົາ ຊິເປັນຈັ່ງໃດ ບໍ່ໄດ້ມາດົນລະ ມາບັດນີ້ເພິ່ນປັບປຸງປ່ຽນແປງໃໝ່ແລ້ວເດ້ພີ່ນ້ອງເອີຍ ຕາດຊອຍວອຍນີ້. ທ່ານໃດບໍ່ທັນໄດ້ມາກະເຂົ້າໄປທ່ຽວຊົມລອງເບິ່ງ. ດຽວມື້ໜ້າຄັນມີເວລາ ຂ້າພະເຈົ້າຈະພາໄປທ່ຽວ ອັບເດດເບິ່ງອີກເທື່ອໜຶ່ງ ສຳລັບຕາດຊອຍວອຍຂອງເພິ່ນນີ້. ໂອ້ ແຕ່ວ່າທາງນີ້ເປັນລັກສະນະນີ້ເດີພີ່ນ້ອງເອີຍ ເປັນທາງແດງ. ຍັງເປັນທາງດິນແດງຢູ່ພີ່ນ້ອງ ແຕ່ບໍ່ແນ່ໃຈວ່າຍາມຝົນແບບຊີ້ນີ້ ຊິມີບັນຫາບໍ່? ເອົາ ລຸຍເບິ່ງຕົວຈິງນຳກັນ. ໃສນໍ ຈຸດໝາຍຂອງເພິ່ນ ອັນບອກວ່າງົວເພິ່ນ ເພິ່ນວ່າ ເພິ່ນບອກມາວ່າເຂົ້າໄປທາງເສັ້ນນີ້ ເພິ່ນວ່າ. ເຮົາກໍເລີຍຈະແລ່ນໄປຕາມເສັ້ນທາງທີ່ວ່າເພິ່ນບອກນີ້ແຫຼະ. ອີກເທື່ອໜຶ່ງກ່ອນ ຝົນກໍຍັງບໍ່ທັນໄດ້ເຊົາເທື່ອ. ລິນ ລິນຢູ່ ແຕ່ວ່າຫາກລິນເມັດໃຫຍ່ເຕີບເດ້. ໂອ້ ຄວາມກວ້າງນີ້ກໍໂອເຄຢູ່ ແຕ່ວ່າຫາກເປັນທາງແດງ. ຖ້າຫາກວ່າ ໂອ້ ເພິ່ນເຮັດເປັນບ່ອນທ່ອງທ່ຽວແບບນີ້ນີ້ ຄັນມີຫີນມາປູ ຄັນບໍ່ໄດ້ທາງລາດຢາງນະ ປູຫີນຈັກເລັກຈັກນ້ອຍກໍຄືຊິດີຢູ່ເນາະ. ເວລາເພິ່ນກຽດໃໝ່ໆຫັ້ນນະ ເອົາຫີນມາລາດມາປູ ກໍຊິຍັງໄຄກວ່າທາງແບບນີ້ຢູ່ບໍ່? ກໍເວົ້າບໍ່ໄດ້ພີ່ນ້ອງເອີຍ ບາງເທື່ອຕໍ່ໜ້າເພິ່ນອາດຈະປັບປຸງໃຫ້ມັນດີກວ່ານີ້ກໍໄດ້ ເພາະວ່າທາງໃນເພິ່ນເປັນສະຖານທີ່ທ່ອງທ່ຽວແລ້ວເດ້. ຕໍ່ໄປເພິ່ນກໍຈະພັດທະນາກ່ຽວກັບຖະໜົນຫົນທາງຫັ້ນລະຫວາ ເພາະວ່າເພິ່ນຫາກຳລັງເປີດຢ່າງເປັນທາງການ ສົງໄສຫາກກຳລັງເປີດຫວ່າງພາຍໃນເດືອນນີ້ນີ້ມັ້ງ ຕາມເບິ່ງນີ້ນະ ເພາະວ່າຊ່ວງມາຈູດບັ້ງໄຟນີ້ບໍ່ທັນໄດ້ເຫັນປ້າຍເທື່ອ. ໂອ້ ໃສນໍບາດນີ້ເນາະ. ໄປເລື້ອຍໆ ພີ່ນ້ອງ ຄິດວ່າເພິ່ນໜ້າຈະລັດເຮົາເນາະ ເພິ່ນໜ້າຈະລັດເຮົານະ ລັດຢູ່ກາງທາງຫັ້ນນະ ເພາະວ່າເຮົາບໍ່ຮູ້ຈຸດທີ່ວ່າເພິ່ນນັ້ນເດ້ ເພິ່ນບອກແລ່ນໄປຕາມເສັ້ນທາງແລ້ວຫາກຊິເຫັນ ເພິ່ນວ່າຊັ້ນເດ້. ຮູ້ສຶກວ່າຈະມາຮອດຈຸດໝາຍແລ້ວ. ເບິ່ງກ່ອນ ດຽວຈອດລົດຖາມເພິ່ນກ່ອນແປັບໜຶ່ງ. ໂອ້ ຝົນກໍຕົກເວີຍ. ຢູ່ໃສລະປ້ານ້ອຍ? ແລ້ວລົດເຮົາເຂົ້າທາງໃດ? ເອົາ ແລ້ວເອົາມາຂຶ້ນຢູ່ພີ້ບໍ່ໄດ້ຫວາ? ບໍ່ ນີ້ແຫຼະ ຂຶ້ນນີ້ແຫຼະນີ້. ເອົາ ຢູ່ໃສລົດອັນໂຕມັນເພຫັ້ນ? ເພິ່ນເອົາໄປແປງແລ້ວ ຢູ່ທາງນາງົມ. ໂອ້ ເພິ່ນເອົາເມືອລະ ໄປແປງທາງນາງົມ ໄປທາງນາງົມພຸ້ນນະ. ອັນໄປໄດ້ ແຕ່ວ່າເຫຼັກມັນເຂົ້າບໍ່ໄດ້. ເອົາ ແລ້ວໄປຈັ່ງໃດຫັ້ນ ເພິ່ນມາແກ່ເອົາ? ໃຊ້ເຫຼັກດຽວໄປ. ໂອ້ ໃຊ້ເຫຼັກດຽວໄປ ເຫຼັກໜຶ່ງ ຄານໄປແລ້ວເນາະ. ໂອ້ ມີບັນຫາກັບໃສ່ເຫຼັກບໍ່ໄດ້. ຮຽບຮ້ອຍ ກຳລັງເອົາງົວຂຶ້ນລົດ ໄດ້ສາມໂຕແລ້ວ. ງົວແຕ່ລະໂຕລາວບໍ່ໄດ້ສົນເຂົາເວີຍ ມັດຄໍມັນກໍຍາກໆ ມັນແຮງ ສູ້ມັນບໍ່ໄດ້. ເຫັນຄົນແປກໜ້າແຮງເຂົ້າໃກ້ບໍ່ໄດ້. ອັນນີ້ຜູ້ຊ່ວຍ ຜູ້ຊ່ວຍມາເອົາງົວ ແຕ່ວ່າຫາກມັນບໍ່ລຶ້ງກິນ ຕ້ອງໃຫ້ເຈົ້າຂອງເພິ່ນເອົາຂຶ້ນໃຫ້ ເອົາໄປລ້ຽງຕໍ່ພີ່ນ້ອງ. ຍ້າຍງົວຂອງເຮົາເອງ ງົວຂອງປ້າ ເພິ່ນຈະເອົາເມືອລ້ຽງເອງບັດນີ້ນະ ບໍ່ໃຫ້ຜູ້ໃດລ້ຽງແລ້ວ. ຊິເອົາເມືອຢູ່ປະມານສີ່ໂຕວ່າຊັ້ນເດ ຈົ່ງໄວ້ນີ້ແດ່ ຂາຍໄປແດ່ວ່າຊັ້ນ. ເບິ່ງກ່ອນບາດນີ້ ຍັງອີກໂຕໜຶ່ງ ຂຶ້ນແລ້ວສາມ. ໄປ ເມືອຄ່ຳເມືອຄູນ ຄ່ຳໜ້າຄູນຫຼັງໄປ ງົວກໍໄດ້. ໄປ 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 ຂຶ້ນລາ ຂຶ້ນເມືອເຮືອນລູກຊາຍ ໄປ. ແຕ່ມັນຢາກຄຸກເຂົ່ານີ້ ບໍ່ຍອມຂຶ້ນ. ໄປ ໄປ. ເອົາ ບໍ່ຕ້ອງຕື່ນຕົກໃຈດອກ ເອົາໄປລ້ຽງ ບໍ່ໄດ້ເອົາໄປຂ້າໄປແກງດອກ. ຢູ່ນີ້ມັນບໍ່ມີຫຍ້າກິນ. ເອົາໄປລ້ຽງບ່ອນມັນມີຫຍ້າມີອັນຫຼາຍໆພຸ້ນ. ໄປຢູ່ນຳເຈົ້າຂອງເພິ່ນແທ້ໆບັດນີ້ນະ. ໄປ ເມືອຄ່ຳເມືອຄູນ ໄດ້ລວມພະລັງສີ່ຄົນນຳກັນ. ເອົາ ຢູ່ທ່ານອນເລີຍ. ຢູ່ທ່ານອນໂລດເຈົ້າວ່າ. ໄປ ຮຽບຮ້ອຍບາດນີ້ ສີ່ໂຕ. ມາເຖິງຈຸດໝາຍຮຽບຮ້ອຍເນາະ ເຂດບ້ານໂນນສະອາດພີ່ນ້ອງ. ເອົາມາລ້ຽງ ມາຄ່ຳມາຄູນຢູ່ພີ້ລະເດີບາດນີ້ ສີ່ໂຕ. ມາຄ່ຳມາຄູນຊະບັດນີ້ ຈົບຂ່າວ.